ຫາກເຮົາປະເຊີນກັບບັນຫາຢ່າງໃດຢ່າງໜຶ່ງເກີດຂຶ້ນໃນຊີວິດຈິງຂອງເຮົາ ໃນຂະນະທີ່ເຮົາດຳເນີນຊີວິດ ແລະ ຮັບໃຊ້ພະເຈົ້າຢູ່ໃນໂລກນີ້ ເຮົາຈະຕອບສະໜອງຢ່າງໃດ? ສະບາຍດີພີ່ນ້ອງທຸກທ່ານ, ຍິນດີຕ້ອນຮັບພີ່ນ້ອງເຂົ້າສູ່ລາຍການ Hope Devotion ຊຶ່ງມື້ນີ້ຂ້າພະເຈົ້າ ສາສະນາຈານ ຂຸນແກ້ວ ພາສະຫວັດ ຈະນຳພະຄຳຂອງພະເຈົ້າມາເຖິງພີ່ນ້ອງທັງຫຼາຍຢູ່ໃນພະຄຳໂຢບບົດທີ 2 ຂໍ້ທີ 6 ເຖິງຂໍ້ທີ 10 ໃຫ້ເຮົາມີໂອກາດໄດ້ອ່ານພະຄຳຂອງພະເຈົ້ານຳກັນ. ພະຄຳຂອງພະເຈົ້າໂຢບບົດທີ 2 ຂໍ້ທີ 6 ເຖິງຂໍ້ທີ 10 ໄດ້ກ່າວດັ່ງນີ້: ສະນັ້ນພະເຈົ້າຢາເວຈຶ່ງກ່າວຕໍ່ມານຊາຕານວ່າ, ຕົກລົງລາວຢູ່ໃນອຳນາດຂອງເຈົ້າ, ແຕ່ເຈົ້າບໍ່ຕ້ອງຂ້າລາວ. ແລ້ວມານຊາຕານກໍໜີຈາກສ່ອງໜ້າພະເຈົ້າຢາເວໄປ ແລະ ເຮັດໃຫ້ຮ່າງກາຍຂອງໂຢບເປັນບາດແຜເຕັມໂຕ. ໂຢບໄດ້ນັ່ງຢູ່ໃກ້ໆກອງຂີ້ເຖົ່າ ແລະ ເອົາກະບິງໝໍ້ແຕກຂູດຕາມເນື້ອຕົວຂອງຕົນ. ເມຍຂອງໂຢບຈຶ່ງເວົ້າວ່າ, ເຈົ້າຍັງຈະສັດຊື່ຢູ່ອີກບໍ? ເປັນຫຍັງບໍ່ດ່າພະເຈົ້າ ແລະ ຕາຍເສຍ? ໂຢບຕອບວ່າ, ເຈົ້າຢ່າເວົ້າແບບຄົນບໍ່ຄິດຢ່າງນີ້ແມ້. ເມື່ອພະເຈົ້າໃຫ້ຂອງດີແກ່ເຮົາ, ເຮົາກໍຮັບເອົາໄວ້. ເມື່ອພະອົງໃຫ້ຄວາມຍາກລຳບາກແກ່ເຮົາ, ເຮົາຈະຈົ່ມທຸກໄດ້ຢ່າງໃດ? ເຖິງແມ່ນໄດ້ຮັບຄວາມທົນທຸກທັງໝົດນີ້ກໍຕາມ, ແຕ່ໂຢບບໍ່ໄດ້ເວົ້າຫຍັງຕໍ່ສູ້ພະເຈົ້າເລີຍ. ອາເມນ. ໃຫ້ເຮົາມີໂອກາດໄດ້ອະທິຖານນຳກັນ. ພະເຈົ້າຜູ້ລູກສັນລະເສີນຍົກຍ້ອງຖວາຍກຽດແກ່ພະອົງ ຜູ້ຊົງເປັນພະເຈົ້າຜູ້ຍິ່ງໃຫຍ່. ຂອບຄຸນພະອົງສຳລັບຖ້ອຍຄຳຂອງພະອົງ. ມື້ນີ້ພວກຂ້ານ້ອຍທັງຫຼາຍຢາກເຂົ້າໃຈ, ຂໍພະວິນຍານບໍລິສຸດຊົງນຳຂ້ານ້ອຍ ແລະ ພີ່ນ້ອງທັງຫຼາຍທີ່ຈະຟັງຮ່ວມກັນໃຫ້ໄດ້ຮັບຄວາມເຂົ້າໃຈຢ່າງຖືກຕ້ອງ ແລະ ເຊື່ອຟັງຖ້ອຍຄຳຂອງພະອົງໃນພະນາມພະເຢຊູຄຣິດເຈົ້າ. ອາເມນ. ຈາກຂອງທີ່ເຮົາໄດ້ອ່ານຜ່ານໄປນັ້ນ, ຂ້າພະເຈົ້າໄດ້ໃສ່ຊື່ຫົວເລື່ອງໃນການແບ່ງປັນ ຫຼືວ່າເທດສະໜານີ້ ໃສ່ຫົວເລື່ອງວ່າ ຍົກຍ້ອງພະເຈົ້າແບບບໍ່ມີເງື່ອນໄຂ. ຍົກຍ້ອງພະເຈົ້າແບບບໍ່ມີເງື່ອນໄຂ ພີ່ນ້ອງ, ຊຶ່ງເປັນເລື່ອງທີ່ບໍ່ງ່າຍສຳລັບຊີວິດຄຣິສຕຽນພວກເຮົາ ຫຼືຜູ້ທີ່ເຊື່ອໃນພະອົງ. ສ່ວນຫຼາຍແລ້ວ ຄົນເຮົາກໍຍົກຍ້ອງສັນລະເສີນ ໃຫ້ກຽດພະເຈົ້າ, ຂອບຄຸນພະເຈົ້າ ກໍຕໍ່ເມື່ອວ່າໄດ້ຮັບສິ່ງດີໆ ເປັນສາສ່ວນໃຫຍ່. ມີໜ້ອຍຄົນຫຼາຍໃນປະຫວັດສາດພະຄຳພີ ບັນດາຜູ້ຮັບໃຊ້ພະເຈົ້າ ຫຼືຄຣິສຕຽນນັບແຕ່ອະດີດຈົນເຖິງປັດຈຸບັນນີ້ ທີ່ຈະສາມາດຂອບຄຸນພະເຈົ້າໃນທຸກກໍລະນີ. ໜຶ່ງໃນນັ້ນກໍຄືຊີວິດຂອງໂຢບ ພີ່ນ້ອງທີ່ຮັກ. ເປັນຫຍັງລາວຈຶ່ງສາມາດຂອບຄຸນພະເຈົ້າໄດ້ທຸກຢ່າງ, ທຸກກໍລະນີ ຍົກຍ້ອງໃຫ້ກຽດພະເຈົ້າໄດ້? ມື້ນີ້ມີຢູ່ສາມຍໍດ້ວຍກັນ ເພື່ອໃຫ້ພີ່ນ້ອງທີ່ຈະຈື່ງ່າຍໆ. ຍໍອັນທີໜຶ່ງນັ້ນ ພີ່ນ້ອງ ຄືໂຢບນັ້ນຍອມຮັບຮູ້ພະອົງໃນທຸກສະພາບການຂອງຊີວິດ. ຍອມຮັບຮູ້ພະອົງໃນທຸກສະພາບການຂອງຊີວິດ. ພີ່ນ້ອງທີ່ຮັກທັງຫຼາຍ, ບໍ່ແມ່ນພຽງທີ່ຈະຍອມຮັບພະອົງແຕ່ໃນອີກດ້ານໜຶ່ງ ກໍຄືຄວາມຍິ່ງໃຫຍ່, ການອວຍພອນຂອງພະອົງ, ແຕ່ໂຢບນີ້ຍອມຮັບທຸກສະພາບການ. ເພາະວ່າພະເຈົ້ານີ້ ອັນທີໜຶ່ງ ເພິ່ນຍອມຮັບວ່າພະເຈົ້ານີ້ມີລິດອຳນາດປົກຄອງເໜືອທຸກຢ່າງ. ສະນັ້ນ ຢູ່ໃນພະຄຳພີທີ່ເຮົາໄດ້ອ່ານນີ້ ພີ່ນ້ອງ ເຮົາຊິເຫັນວ່າມານຊາຕານນີ້ ມັນຈະທົດລອງໂຢບ, ມັນຈະເຮັດສິ່ງໃດສິ່ງໜຶ່ງໃຫ້ກັບໂຢບ ຫຼືຄົນຂອງພະເຈົ້ານີ້, ບໍ່ວ່າເປັນເລື່ອງນ້ອຍເລື່ອງໃຫຍ່, ເລື່ອງຮ້າຍຂະໜາດໃດກໍແລ້ວແຕ່, ຈຳເປັນຈະຕ້ອງໄດ້ຮັບອຳນາດຈາກພະເຈົ້າ, ໄດ້ຮັບການອະນຸຍາດຈາກພະເຈົ້າ. ຖ້າພະເຈົ້າບໍ່ອະນຸຍາດ, ມັນກໍບໍ່ສາມາດເຮັດໄດ້. ສະນັ້ນ ຢູ່ໃນຂໍ້ທີ 6 ນີ້ ເຮົາຊິເຫັນວ່າມານຊາຕານນີ້ ມັນໄປຂໍພະເຈົ້າ. ສະນັ້ນ ພີ່ນ້ອງທີ່ຮັກ, ເຮົາຊິເຫັນຢູ່ໃນທີ່ນີ້ເນາະ, ແລະ ຫຼັງຈາກມັນຂໍນີ້ ພະເຈົ້າອະນຸຍາດ. ພະເຈົ້າບອກວ່າເຈົ້າສາມາດເຮັດກັບໂຢບໄດ້ທຸກຢ່າງ, ແຕ່ຂໍຢ່າງດຽວ, ພະເຈົ້າບໍ່ໃຫ້ມານເຮັດ ຄືບໍ່ໃຫ້ຂ້າຊີວິດຂອງໂຢບ. ສະນັ້ນ ຕໍ່ຈາກນັ້ນມານກໍເລີ່ມທົດລອງໂຢບ. ມັນໄດ້ເຮັດໃຫ້ໂຢບນີ້ປະເຊີນກັບບັນຫາ ພີ່ນ້ອງ, ມໍລະສຸມຊີວິດ. ຈາກຄົນທີ່ເຄີຍຮັ່ງມີ, ມີຄວາມອຸດົມສົມບູນໃນຄອບຄົວ, ມີລູກເຕົ້າ, ມີຄົນໃຊ້ຄົນສອຍ, ມີສັດສາວາສິ່ງ, ແຕ່ໃນທີ່ສຸດນີ້ ຖ້າພີ່ນ້ອງເບິ່ງໃນບໍລິບົດ ແລະ ໃນທີ່ສຸດນີ້ໂຢບກ້າວເປັນຄົນບໍ່ພຽງແຕ່ຈົນແຕ່ເຈັບຢ່າງດຽວ, ຈະເຈັບປວດທໍລະມານ, ໄຮ້ກຽດ, ໄຮ້ສັກສີ. ແຕ່ພີ່ນ້ອງທີ່ຮັກ, ໂຢບນີ້ຍອມຮັບຮູ້ວ່າພະເຈົ້າເປັນຜູ້ຄຸ້ມຄອງ. ຄົນທີ່ວາງໃຈພະເຈົ້າໃນທຸກສະພາບການເໝືອນກັບຊີວິດຂອງໂຢບນີ້, ນອກເໜືອຈາກໂຢບນີ້ ຍັງມີໝູ່ຂອງດານຽນ, ໝູ່ຂອງດານີເອນເນາະ, ທັງສາມຄົນ, ລວມທັງດານີເອນຢູ່. ເວລານັ້ນກະສັດຈະລົງໂທດ, ຈະຖິ້ມລົງໃນເຕົາໄຟ. ເຂົາເຈົ້າສາມຄົນໄດ້ຢືນຢັນ, ບັນດາທ່ານພີ່ນ້ອງທັງຫຼາຍ, ຢືນຢັນແນວໃດ? ຖ້າເຮົາຊິເບິ່ງໃນພະຄຳດານີເອນ, ຖ້າພີ່ນ້ອງໄປອ່ານຢູ່ໃນດານີເອນນີ້ ບົດທີ 3 ຂໍ້ 16 ຫາຂໍ້ທີ 18 ນີ້, ເພິ່ນບອກວ່າຖິ້ມລົງກໍຖິ້ມລົງເຕົາໄຟ. ຖ້າພະເຈົ້າຈະຊ່ວຍກໍຊ່ວຍໄດ້, ແຕ່ຖ້າພະເຈົ້າຫາກບໍ່ຊ່ວຍ, ອະນຸຍາດໃຫ້ພວກເພິ່ນຕາຍ, ພວກເພິ່ນກໍຍອມ. ອັນນີ້ຄືຄົນທີ່ວາງໃຈພະເຈົ້າໃນທຸກສະພາບການ, ບໍ່ວ່າຈະເປັນຫຼືຕາຍ, ສຸກຫຼືທຸກ ກໍຍັງຢືນຢັດໃນຄວາມເຊື່ອ ຍັງວາງໃຈໃນພະເຈົ້າ. ເປັນຫຍັງເຂົາຈັ່ງຮູ້ໄດ້ແນວນັ້ນ? ເປັນຫຍັງເຂົາຈັ່ງເຮັດໄດ້ແນວນັ້ນ? ເພາະເຂົາມີຄວາມສຳພັນທີ່ດີກັບພະເຈົ້າ, ເພາະເຂົາຮູ້ຈັກພະຄຳຂອງພະເຈົ້າ, ຮູ້ຈັກນ້ຳພະໄທຂອງພະເຈົ້າ. ອັນນີ້ເປັນເລື່ອງສຳຄັນວ່າພະເຈົ້ານີ້ບໍ່ພຽງແຕ່ຕ້ອງການໃຫ້ເຮົາຖວາຍກຽດແກ່ພະເຈົ້າ, ແຕ່ພະເຈົ້າຢາກສຳແດງຄວາມຍິ່ງໃຫຍ່ຂອງພະອົງ, ລິດອຳນາດຂອງພະອົງຜ່ານຜູ້ຮັບໃຊ້ພະອົງ. ອັນນີ້ອັນທີໜຶ່ງ, ຍໍອັນທີໜຶ່ງ, ໝາຍຄວາມວ່າເພິ່ນຍອມຮັບຮູ້ພະເຈົ້າໃນທຸກສະພາບການ, ຈຶ່ງຈະຍົກຍ້ອງພະເຈົ້າໄດ້ແບບບໍ່ມີເງື່ອນໄຂ. ຖ້າເຮົາຈະຮັບແຕ່ສິ່ງດີໆ, ຮັບແຕ່ພະພອນ, ເມື່ອບັນຫາເຂົ້າມາ, ເຮົາບໍ່ຢາກເອົາຊີວິດຂອງເຮົາເຂົ້າໄປຢືນຢັດໃນນັ້ນ, ພີ່ນ້ອງ, ເຮົາກໍອາດຈະບໍ່ເປັນຜູ້ຮັບໃຊ້ທີ່ດີເທົ່າທີ່ຄວນ. ເຮົາຊິມາເບິ່ງປະການທີສອງ, ຍົກຍ້ອງພະອົງແບບບໍ່ມີເງື່ອນໄຂ, ປະການທີສອງໃນຊີວິດຂອງໂຢບ ຄືໂຢບຍົກຍ້ອງພະເຈົ້າ ບໍ່ວ່າຈະໄດ້ຮັບພະພອນ ຫຼືເປັນຢ່າງໃດກໍແລ້ວແຕ່, ຍົກຍ້ອງໃຫ້ກຽດພະເຈົ້າ. ສະນັ້ນຊີວິດຂອງເຮົາ ພີ່ນ້ອງ, ຫຼາຍຄົນນີ້ມາລືມພະເຈົ້າຕອນລວຍກໍມີ, ລືມພະເຈົ້າຕອນຈົນກໍມີ. ເພາະສະນັ້ນເຮົາຊິເຫັນວ່າຢູ່ໃນນີ້ ເຮົາຊິອ່ານນີ້ ພີ່ນ້ອງຊິເຫັນວ່າລາວ ເຖິງວ່າສະພາບການບໍ່ດີ ເລວຮ້າຍໃນຊີວິດໃນຄອບຄົວ, ແຕ່ລາວຍັງດຳເນີນຊີວິດຍົກຍ້ອງໃຫ້ກຽດພະເຈົ້າ, ໂມທະນາຂອບພະຄຸນພະເຈົ້າ. ຄົນທີ່ຈະຍົກຍ້ອງໃຫ້ກຽດພະເຈົ້າໄດ້ນີ້ ຄືຂອບຄຸນພະເຈົ້າໄດ້ໃນທຸກກໍລະນີ. ທ່າມກາງບັນຫາ ບໍ່ໄດ້ໝາຍຄວາມວ່າດີໃຈກັບບັນຫາທີ່ເກີດຂຶ້ນ, ແຕ່ທ່າມກາງບັນຫາຍັງເຫັນພະຄຸນຂອງພະເຈົ້າ, ທ່າມກາງບັນຫາຍັງເຫັນການຊ່ວຍກູ້ຂອງພະເຈົ້າ. ເຖິງວ່າຄົນໃຊ້ຄົນສອຍລາວຊິຕາຍ, ສັດລາວຊິຕາຍ, ລູກລາວຊິຕາຍ, ແຕ່ລາວຍັງມີຊີວິດຢູ່. ສະນັ້ນຢູ່ໃນພະຄຳຂອງພະເຈົ້າຈຶ່ງກ່າວຢູ່ໃນ 1 ເທສະໂລນິກ ບົດທີ 5 ຂໍ້ທີ 18 ວ່າ ຈົ່ງໂມທະນາຂອບພະຄຸນພະເຈົ້າໃນທຸກສິ່ງ, ເພາະວ່ານີ້ແຫຼະເປັນນ້ຳພະໄທຂອງພະເຈົ້າ. ຂອບຄຸນພະເຈົ້າ ພີ່ນ້ອງ. ພະເຈົ້າຕ້ອງການຢາກໃຫ້ຊີວິດຄຣິສຕຽນເປັນຢ່າງນີ້. ບໍ່ແມ່ນເອະອະມາເລື່ອງເລັກເລື່ອງນ້ອຍຈົ່ມລຽບ ພີ່ນ້ອງ, ເລື່ອງນ້ອຍເລື່ອງໃຫຍ່ຈົ່ມລຽບ. ແຕ່ພະເຈົ້າຕ້ອງການຢາກໃຫ້ເຮົາເບິ່ງເຫັນການຊ່ວຍກູ້ຂອງພະເຈົ້າ, ເບິ່ງເຫັນພະພອນຂອງພະເຈົ້າ, ພະເມດຕາຂອງພະເຈົ້າທ່າມກາງບັນຫາທີ່ເກີດຂຶ້ນໃນຊີວິດຂອງເຮົາ, ໃນຄອບຄົວ. ອັນນີ້ຊີວິດຂອງໂຢບເປັນຢ່າງນັ້ນ ພີ່ນ້ອງ. ລາວຈຶ່ງຢືນຢັດໝັ້ນຄົງ, ວາງໃຈພະເຈົ້າ, ຍົກຍ້ອງໃຫ້ກຽດພະເຈົ້າສະເໝີ. ຫຼາຍຕໍ່ຫຼາຍຄັ້ງໃນຊີວິດຂອງເຮົາເປັນຢ່າງໃດ ພີ່ນ້ອງ? ເມື່ອເຮົາປະເຊີນກັບບັນຫາເຂົ້າມາໃນຊີວິດທັບຖົມ, ພົບກັບການທົດສອບ, ການທົດລອງຕ່າງໆ, ເຮົາຫວັ່ນໄຫວ, ເຮົາປັກຕາເບິ່ງບັນຫາ, ແຕ່ບໍ່ໄດ້ປັກຕາເບິ່ງພະເຢຊູຄຣິດເຈົ້າ. ສະນັ້ນຂໍພະເຈົ້າຊ່ວຍຂ້ານ້ອຍ ແລະ ທ່ານທັງຫຼາຍ. ຖ້າຫາກເຮົາປະເຊີນກັບບັນຫາຢ່າງໃດຢ່າງໜຶ່ງເກີດຂຶ້ນໃນຊີວິດຈິງຂອງເຮົາ, ໃນຂະນະທີ່ເຮົາດຳເນີນຊີວິດ ແລະ ຮັບໃຊ້ພະເຈົ້າຢູ່ໃນໂລກນີ້, ເຮົາຈະຕອບສະໜອງຢ່າງໃດ? ເຮົາຈະຕອບສະໜອງເໝືອນກັບຊີວິດຂອງໂຢບບໍ່ ຫຼືຄືຈະເໝືອນກັບພັນລະຍາຂອງເພິ່ນ? ອັນນີ້ເປັນເລື່ອງທີ່ເຮົາຈະຕ້ອງພິຈາລະນານຳກັນ ພີ່ນ້ອງ. ສະນັ້ນ ຢູ່ໃນພະຄຳຂອງພະເຈົ້າ ເພງສັນລະເສີນ 107 ຂໍ້ທີ 1 ເຖິງຂໍ້ທີ 3 ກໍໄດ້ບອກວ່າ ຈົ່ງໂມທະນາຂອບຄຸນພະເຈົ້າຢາເວ, ເພາະຄວາມຮັກໝັ້ນຄົງຂອງພະອົງດຳລົງຢູ່ສືບໄປເປັນນິດ. ຜູ້ທີ່ພະເຈົ້າໄດ້ໄຖ່ພົ້ນຈາກເງື້ອມມືຂອງສັດຕູ, ຈົ່ງທ່ອງຈຳຖ້ອຍຄຳຂອງພະເຈົ້າ. ພີ່ນ້ອງທີ່ຮັກ, ສັດຕູໝາຍຄວາມວ່າສິ່ງຊົ່ວຮ້າຍ, ມານຊາຕານ, ສິ່ງບໍ່ດີຕ່າງໆຢູ່ລອບຕົວເຮົາ. ພະເຈົ້າເປັນຜູ້ຮັກສາ, ພະເຈົ້າເປັນຜູ້ໄຖ່. ຫຼາຍຕໍ່ຫຼາຍຄັ້ງນີ້ ເມື່ອເຮົາຜ່ານບັນຫາຕ່າງໆ, ເມື່ອເຮົາມີໄຊຊະນະ, ຫຼາຍຄັ້ງເຮົາລືມພະຄຸນພະເຈົ້າ, ລືມການຊ່ວຍເຫຼືອຂອງພະເຈົ້າ. ເຮົາຊິມາເບິ່ງປະການສຸດທ້າຍ ພີ່ນ້ອງ, ຍົກຍ້ອງພະອົງຢ່າງບໍ່ມີເງື່ອນໄຂແບບໂຢບນີ້. ປະການທີສາມ ພີ່ນ້ອງ, ຍໍອັນທີສາມຄື ລາວຍອມອົດທົນເມື່ອຖືກຄວາມຍາກລຳບາກ. ພີ່ນ້ອງ, ຍອມອົດທົນເມື່ອຖືກຄວາມຍາກລຳບາກ. ພະຄຳພີບອກວ່າ ລາວນີ້ມັນບໍ່ແມ່ນເປັນຂີ້ຫິດຂີ້ກາກທຳມະດາ. ພະຄຳພີບອກວ່າລາວເປັນຕຸ່ມຕາມໂຕ, ຈົ່ງໄດ້ເອົາຂີ້ເຖົ້າໄຟໄປນັ່ງໃກ້ກອງຂີ້ເຖົ້າ ແລ້ວກໍເອົາໝໍ້ກະບິ້ງໝໍ້ແຕກນີ້ຂູດ, ຂູດຕາມຕົນຕາມໂຕ. ຂະໜາດເຮົາທຳມະດາເນາະພີ່ນ້ອງ, ມີບັນຫາເຈັບໄຂ້ໄດ້ປ່ວຍຍັງນອນໄດ້ຢູ່, ເຮົາກໍຍັງຈົ່ມແຫຼະລາງເທື່ອ. ແຕ່ວ່າຊີວິດຂອງໂຢບມັນລະດັບນອນບໍ່ໄດ້, ກິນບໍ່ໄດ້ພີ່ນ້ອງເນາະ, ຕ້ອງຄັນຕະຫຼອດ. ມັນມີໂລກ ບໍ່ຮູ້ວ່າເປັນໂລກຂີ້ຫິດຫຼືຂີ້ກາກເນາະ, ແຕ່ມັນຊິເປັນພະຍາດຊະນິດທີ່ທໍລະມານຫຼາຍ. ມີພີ່ນ້ອງບາງຄົນອາດຈະເຄີຍເປັນຂີ້ຫິດຂີ້ກາກນີ້ ກໍຍັງນອນຍາກເລີຍເນາະພີ່ນ້ອງ, ເວົ້າຂໍໂທດນຳ. ແຕ່ວ່າສະນັ້ນພີ່ນ້ອງ, ໃນຄວາມຍາກລຳບາກນີ້ ອັນທີໜຶ່ງ ໂຢບນີ້ບໍ່ຫວັ່ນໄຫວເມື່ອປະເຊີນກັບບັນຫາການເຈັບໄຂ້ໄດ້ປ່ວຍ, ການດູຖູກຈາກສັງຄົມ. ພີ່ນ້ອງທີ່ຮັກ, ເຄີຍເຫັນຄົນມີຄວາມສຳເລັດ ແລະ ມີຄວາມລົ້ມລະລາຍບໍ່? ຖ້າຄົນບໍ່ຮູ້ຈັກພະເຢຊູຄຣິດເຈົ້າຈິງໆ, ຄົນບໍ່ຮູ້ຈັກພະເຈົ້າຢາເວຈິງໆ ໃນສະໄໝເດີມພີ່ນ້ອງ, ເມື່ອຄົນດູຖູກຢຽບຢ່າມໄປເລີຍພີ່ນ້ອງ, ຂົມຂື່ນ, ເອົາໂຕຫຼົບໜີຈາກສັງຄົມ ຫຼື ທຳລາຍໂຕເອງ. ຄົນປັດຈຸບັນນີ້ກໍເຊັ່ນດຽວກັນພີ່ນ້ອງ, ຫຼາຍຄົນເປັນຈັ່ງຊັ້ນ. ເມື່ອມີຄວາມລົ້ມເຫຼວໃນຊີວິດ, ຈົບຊີວິດຕົວເອງ, ເລືອກຢູ່ໂດດດ່ຽວແບບສັນໂດດ. ແຕ່ໂຢບບໍ່ເປັນຢ່າງນັ້ນພີ່ນ້ອງ. ໂຢບປະເຊີນກັບບັນຫາດ້ວຍຄວາມທ່ຽງໝັ້ນ, ດ້ວຍຈິດໃຈຈົດຈ່ໍ່, ຄາດຫວັງ ແລະ ໝັ້ນໃຈໃນພະເຈົ້າ. ໝັ້ນໃຈໃນພະເຈົ້າ, ປະເຊີນບັນຫາ. ເພິ່ນບໍ່ເຄີຍຈົ່ມ ຫຼື ກ່າວໂທດ ຫຼື ຄຽດຮ້າຍໃຫ້ກັບພະເຈົ້າ. ຫຼາຍຕໍ່ຫຼາຍຄັ້ງເມື່ອປະເຊີນກັບບັນຫາ ມະນຸດເຮົາເນາະພີ່ນ້ອງ ມຶງກໍມັກໂທດສະຖານະການ, ໂທດຄົນອື່ນ ຫຼື ໂທດພະເຈົ້າ. ຍ້ອນຄົນນັ້ນ, ຍ້ອນຄົນນີ້, ຍ້ອນພະເຈົ້າບໍ່ເບິ່ງແຍງຂ້ອຍ. ບໍ່ເນາະພີ່ນ້ອງ, ເຮົາຮຽນຮູ້ຈາກຊີວິດຂອງໂຢບນີ້ ບໍ່ເປັນຢ່າງນັ້ນເລີຍພີ່ນ້ອງທີ່ຮັກ. ລາວປະເຊີນກັບບັນຫາດ້ວຍໝັ້ນໃຈ, ບໍ່ຫວັ່ນໄຫວເນາະພີ່ນ້ອງ, ຍຶດໝັ້ນໃນທາງຂອງພະເຈົ້າສືບໄປ. ສະນັ້ນຢູ່ໃນພະຄຳຂອງພະເຈົ້າພີ່ນ້ອງ, ຢູ່ໃນມັດທາຍບົດທີ 24 ຂໍ້ທີ 13 ກໍໄດ້ເວົ້າວ່າ ຜູ້ໃດອົດທົນຈົນເຖິງທີ່ສຸດ ຜູ້ນັ້ນແຫຼະຈະໄດ້ລອດພົ້ນ. ສະນັ້ນພີ່ນ້ອງທີ່ຮັກ, ຄວາມອົດທົນນີ້ຈະເກີດຂຶ້ນໄດ້ຕໍ່ເມື່ອເຮົາມີພະເຈົ້າ, ຕໍ່ເມື່ອເຮົາວາງໃຈໃນພະສັນຍາຂອງພະເຈົ້າ, ໃນພະຄຳຂອງພະເຈົ້າ, ຕໍ່ເມື່ອເຮົາມີພະວິນຍານບໍລິສຸດເຈົ້າຊ່ວຍຊີວິດຂອງເຮົາ, ຊີວິດຄຣິສຕຽນປັດຈຸບັນນີ້. ບໍ່ດັ່ງນັ້ນພີ່ນ້ອງ, ທຳມະຊາດມະນຸດເຮົານີ້ຈະບໍ່ສາມາດເອົາຊະນະບັນຫາດ້ວຍສະຕິປັນຍາຂອງເຮົາ. ເຮົາອາດໃຊ້ສະຕິປັນຍາໄດ້ສ່ຳໃດສ່ຳໜຶ່ງພີ່ນ້ອງ, ແຕ່ການຊ່ວຍເຫຼືອທີ່ມາຈາກພະເຈົ້າ, ຈາກພະວິນຍານບໍລິສຸດເຈົ້ານີ້ ຈະເຮັດໃຫ້ເຮົາຂ້າມຜ່ານບັນຫາ, ເຮັດໃຫ້ມຸມມອງການເບິ່ງບັນຫາແຕກຕ່າງ. ເຮົາຊິເຫັນວ່າ ຖ້າພີ່ນ້ອງສັງເກດເມຍຂອງໂຢບກັບໂຢບນີ້ ເຖິງວ່າເປັນຄູ່ຊີວິດຢູ່ນຳກັນ, ແຕ່ວ່າການເບິ່ງບັນຫາມີຄວາມແຕກຕ່າງກັນຫຼາຍ. ເປັນຫຍັງຄົນກິນເຂົ້ານຳກັນ, ຄົນໃຊ້ຊີວິດຄູ່ນຳກັນ, ແຕ່ການເບິ່ງມັນແຕກຕ່າງ? ເພາະຊີວິດຂອງໂຢບເອົາຕົວເອງເຂົ້າໄປຕິດສະໜິດກັບພະເຈົ້າ, ເອົາຕົວເອງເຂົ້າໄປຍຶດໝັ້ນໃນຖ້ອຍຄຳຂອງພະເຈົ້າດ້ວຍຄວາມເຊື່ອ, ບໍ່ໄດ້ປັກໃຈໃສ່ບັນຫາທີ່ເກີດຂຶ້ນ. ແຕ່ຊີວິດຂອງເມຍລາວເບິ່ງທີ່ບັນຫາແບບບໍ່ມີທາງອອກ, ແລ້ວຍັງແນະນຳຜົວໃຫ້ໄປແຊ່ງໄປດ່າໃຫ້ພະເຈົ້າ ແລະ ໃຫ້ຈົບຊີວິດຊະ. ພີ່ນ້ອງທີ່ຮັກທັງຫຼາຍ, ຫຼາຍຄົນມີຄູ່ຊີວິດ, ພັນລະຍາຂອງທ່ານມີທ່າທີແນວໃດເມື່ອທ່ານປະເຊີນກັບບັນຫາ ໃນຂະນະທີ່ຮັບໃຊ້ພະເຈົ້າ ຫຼື ເຮັດທຸລະກິດ ຫຼື ເຮັດວຽກງານໃດ? ເປັນຄົນທີ່ຄ່ອນຂ້າງໃຫ້ກຳລັງໃຈ, ປະຄັບປະຄອງໃຫ້ທ່ານກ້າວໄປຂ້າງໜ້າບໍ່? ຫຼື ແນະແນວໃຫ້ຊີວິດຂອງທ່ານຈົບຊີວິດໃນທາງທີ່ບໍ່ສອດຄ່ອງກັບນ້ຳພະໄທຂອງພະເຈົ້າ, ເໝືອນກັບພັນລະຍາຂອງໂຢບ? ຫວັງວ່າຜູ້ຍິງຜູ້ເປັນພັນລະຍາຜູ້ຮັບໃຊ້ພະເຈົ້າ, ຜູ້ຍິງທີ່ເປັນຄຣິສຕຽນທັງຫຼາຍຈະບໍ່ມີມຸມມອງຄວາມຄິດຢ່າງຊີວິດຂອງພັນລະຍາຂອງໂຢບ, ແຕ່ຈະປັກຕາເບິ່ງນ້ຳພະໄທຂອງພະເຈົ້າ ເໝືອນກັບຊີວິດຂອງໂຢບ, ເພື່ອນ້ຳພະໄທຂອງພະອົງນັ້ນຈະສຳເລັດໃນຊີວິດ. ພີ່ນ້ອງທີ່ຮັກທັງຫຼາຍ, ຖ້າເຮົາອ່ານຕອນຕໍ່ໄປ, ເຮົາຊິເຫັນວ່າເມື່ອໂຢບເຊື່ອຟັງພະເຈົ້າ, ຍຶດໝັ້ນໃຫ້ກຽດພະເຈົ້າ, ໃນທີ່ສຸດພະເຈົ້າໄດ້ອວຍພອນລາວຫຼາຍເທົ່າ. ພີ່ນ້ອງທີ່ຮັກທັງຫຼາຍ, ເຮົາໄດ້ຍິນຄຳເວົ້າຄົນທີ່ມັກກ່າວເລື້ອຍວ່າ ພະພອນນີ້ສ່ວນຫຼາຍຈະມາຫຼັງຈາກບັນຫາ ພີ່ນ້ອງເນາະ, ຫຼັງຈາກບັນຫາ. ສະນັ້ນຂໍໃຫ້ເຮົາມີຄວາມອົດທົນ. ເຮົາຢາກອົດທົນຍົກຍ້ອງພະເຈົ້າໄດ້ແບບໂຢບນີ້ ເຮົາຕ້ອງມີຢູ່ສາມ ຍໍເນາະພີ່ນ້ອງ. ອັນທີໜຶ່ງຄືຫຍັງພີ່ນ້ອງ? ຍອມຮັບຮູ້ພະອົງໃນທຸກສະຖານະການ. ອັນຕໍ່ໄປເດ້ພີ່ນ້ອງ, ຍົກຍ້ອງພະອົງເນາະ ເມື່ອໄດ້ຮັບພະພອນ ຫຼື ບັນຫາເຂົ້າມາ. ແລະ ອັນທີຕໍ່ໄປຄື ຍອມທົນເມື່ອຖືກຄວາມຍາກລຳບາກ ແລະ ໝັ້ນໃຈວ່າພະເຈົ້າມີທາງອອກທີ່ດີກວ່າສະເໝີ. ໃຫ້ເຮົາອະທິຖານນຳກັນພີ່ນ້ອງ. ພະເຈົ້າພະບິດາ, ຜູ້ລູກໂມທະນາຂອບຄຸນພະເຈົ້າສຳລັບຖ້ອຍຄຳຂອງພະອົງທີ່ມາເຖິງຊີວິດຂອງຂ້ານ້ອຍ ແລະ ພີ່ນ້ອງທັງຫຼາຍ. ຂໍພະວິນຍານບໍລິສຸດເຈົ້າຊ່ວຍພວກນ້ອຍທັງຫຼາຍ ທີ່ຈະຍົກຍ້ອງພະອົງ, ໃຫ້ກຽດພະອົງທຸກສະຖານະການຂອງຊີວິດ, ບໍ່ວ່າຈະຮັບພະພອນ ຫຼື ເມື່ອປະເຊີນກັບບັນຫາ. ຂໍໃຫ້ພວກຂ້ານ້ອຍມີຄວາມທ່ຽງໝັ້ນ ແລະ ໃນທີ່ສຸດເມື່ອພະເຈົ້າພໍພະໄທ, ພະເຈົ້າພ້ອມທີ່ຈະອວຍພອນໃຫ້ຫຼາຍຂຶ້ນ ແລະ ຫຼາຍຂຶ້ນ. ລູກໂມທະນາຂອບຄຸນພະອົງໃນພະນາມພະເຢຊູຄຣິດເຈົ້າ. ອາແມນ, ອາແມນ. ພີ່ນ້ອງກໍສາມາດເປັນສ່ວນໜຶ່ງໃນການຜະລິດລາຍການຕ່າງໆຂອງພວກເຮົາໄດ້ ດ້ວຍການກົດໄລ, ກົດແຊ, ກົດ Subscribe, ອະທິຖານເຜື່ອ ແລະ ຖວາຍຊັບ ເພື່ອສະໜັບສະໜູນພັນທະກິດຂອງພະເຈົ້າ, ເພື່ອເຮັດໃຫ້ຖ້ອຍຄຳຂອງພະເຈົ້າໄປເຖິງທຸກຄົນ. ຂໍໃຫ້ພະເຈົ້າອວຍພອນພີ່ນ້ອງ.